ໂອ້ ສະບາຍດີພໍ່ໃຫຍ່. ຮາໂລ. ສະບາຍດີ ສະບາຍດີ. ຢູ່ໃສເດນີ້ເຈົ້າ? ຫາກໍໄປສົ່ງອັນນະ ໝໍລຳ. ຂ້ອຍອອກມາໃຫ້ເຂົາເອົາເສົາຂ້ອຍມາສົ່ງດຽວນີ້ນະ. ໂອ້ ວິກນະໄດ້ເດ້ພໍ່ໃຫຍ່ເອີຍ. ຮະ? ວິກຫາໄດ້ແລ້ວ ເພິ່ນໃຫ້ໄປເອົາເງິນນຳເຈົ້າຢູ່ເດ້ນີ້. ເພິ່ນຈະສຸກແລ້ວ. ເອົາມາເລີຍໂລດເດີ. ນີ້ພໍ່ໃຫຍ່. ຮາໂລ. ພໍ່ໃຫຍ່ເອີຍ ມັກຢູ່ບໍ່ຜູ້ສາວຜູ້ນີ້ຫາ? ຍັງ ຂ້ອຍບໍ່ໄດ້ຖືເບີເຂົາມາ ຂ້ອຍຢູ່ເຊໂນນີ້ ຂ້ອຍເມືອຮອດເຮືອນ ຂ້ອຍຈັ່ງຊິເບິ່ງ ແລ້ວຂ້ອຍຊິໂທຫາເຂົາ. ມັນຕັນກ້ອງເລີຍ ພໍ່ໃຫຍ່ເອີຍ. ເຊໂນ ມາສົ່ງເສົາເດນີ້ນະ. ດຽວຈັກໜ່ອຍຂ້ອຍເມືອ. ພໍ່ໃຫຍ່ຍັງຄຸຍໂທລະສັບ ເວົ້າດັງໆ ແລ້ວກໍເວົ້າຄ່ອຍ ເວົ້າແລ້ວຢາກວ່າຫຍັງນະ. ບໍ່ ເພິ່ນຈະເວົ້າ ເວົ້າແລ້ວຊິເປັນຫຍັງ ພໍ່ໃຫຍ່ເອີຍ. ມັກຢູ່ບໍ່ຜູ້ນີ້ຫາ? ຮະ? ມັກຢູ່ບໍ່ຜູ້ສາວຜູ້ນີ້ຫາ? ສາວອັນໃດ ອັນນີ້ບໍ່? ສາວ ຢູ່ບ້ານສີບຸນເຮືອງໄດ໋ ສາວຜູ້ໄທແມ່ນບໍ່? ສາວຜູ້ໄທບໍ່ນີ້? ລາວ ສາວຜູ້ລາວນີ້ມັກຢູ່ບໍ່ພໍ່ໃຫຍ່? ສາວລາວຄົນບ້ານໃດເອີຍ? ບ້ານສີບຸນເຮືອງນີ້ແຫຼະ. ເອົ້າ ຂ້ອຍກໍມາແຕ່ສີບຸນເຮືອງດຽວນີ້. ເອົາແລ້ວ ທາງແວ່ວັດສີບຸນເຮືອງ ພໍ່ໃຫຍ່ມາບໍ່? ມາເບິ່ງບໍ່? ບ້ານນີ້ນະ ເຂົາບໍ່ເມືອສົ່ງຂ້ອຍ ເຂົາວ່າຢ້ານຂຶ້ນຫ້ວຍບໍ່ໄດ້. ໂອ້ ຂ້ອຍກໍເລີຍຢາກ ເຈ້ສຸກໃກ້ໆນີ້. ຮ້ານເຈ້ສຸກບໍ່? ລາວຢູ່ ເອົາ ຖາມລາວດູຊະ ເຮົາບໍ່ຮູ້ ເດ້. ເຈົ້າຢູ່ຮ້ານໃຜນະ? ອັນຊ່າງ ອັນໃດ ອັນເສົານັ້ນບໍ່? ແມ່ນ. ເອົາ ພາກຂົວຂຶ້ນໄປນັ້ນເດ້ ເສົາ ຈັກໄດ້ຊິເບິ່ງ ຂ້ອຍຊິເບິ່ງບິນມັນ ບິນມັນຊະກ່ອນ ຈັກຊື່ລາວແນວໃດ. ຊື່ສຸກບໍ່? ຊື່ສຸກບໍ່? ບໍ່ແມ່ນ ອັນສຸກນັ້ນ ຜູ້ຍິງ ອັນສຸກນັ້ນ. ຊື່ລອຍບໍ່? ຊື່ລອຍບໍ່? ຈັ່ງວ່າຂ້ອຍເບິ່ງບິນມັນຊະກ່ອນ ຂ້ອຍບໍ່ທັນໄດ້ເບິ່ງ. ເຈົ້າອັນປິ່ນໄປລອບໆດູກ້ອງເຈົ້ານະ ເຈົ້າປິ່ນໄປລອບໆດູ. ຢ້ານເຮືອນຕາໂບໄລ ອັນນີ້ ຢ້ານເຮືອນຕາໂບໄລ. ແມ່ນບໍ່? ໃກ້ໆນີ້ບໍ່? ເລີຍຂົວຂຶ້ນມານີ້ແມ່ນບໍ່? ຂ້ອຍເບິ່ງໃຫ້ຄື ພໍ່ໃຫຍ່ເອີຍ ພໍ່ໃຫຍ່ ມາຫາແດ່ກວ່າ ຢູ່ທາງເຂົ້າວັດສີບຸນເຮືອງນີ້ ມາຫາແດ່ກວ່າ. ລາວເບິ່ງບິນນະ. ເປັນແນວໃດພໍ່ໃຫຍ່ນີ້ ຍັງຫຼໍ່ຢູ່ບໍ່? ເອື້ອຍຫຍັງກໍເອື້ອຍສັນ ເອື້ອຍສັນ ຍັງຫຼໍ່ຢູ່ບໍ່ພໍ່ໃຫຍ່ນີ້? ຫຼໍ່ ຫຼໍ່. ຊິຖາມເບິ່ງເດີ ຈັກໜ່ອຍນີ້ ຊິໄປບໍ່ກິນປານາພໍ່ໃຫຍ່ກ່ອນນະ. ລາວບໍ່ມີລົດ ເພິ່ນວ່າງມື້ໃດ? ລາວບໍ່ມີລົດເມືອບໍ່? ໃຜ? ຫຼືລາວຂີ່ລົດມາບໍ່? ອັນນີ້ ລາວຂີ່ລົດຈັກລາວມາ. ລາວຍັງເບິ່ງບິນໃນຕອນນີ້. ສົນໃຈເດ້. ຮ້ານວົງ ນີ້ເດ້ ນີ້ຮ້ານວົງພັນວ່າຊັ້ນໄດ໋. ໜ້າຕາວົງທາງເຂົ້າມານີ້ ທາງເຂົ້າມາ. ແມ່ນ ຮ້ານຕາວົງ. ກິນເຂົ້າເຮັດໃຫ້ຂ້ອຍນີ້. ຮ້ານຕາວົງ ຮ້ານຕາວົງທາງເຂົ້າມານີ້ໂລດ. ພໍ່ໃຫຍ່ ຂີ່ເຂົ້າມານີ້ກວ່ານະ ໃນທາງເຂົ້າອັນວັດສີບຸນເຮືອງນີ້ ຖາມເຂົານະ ຂີ່ເຂົ້າມາໂລດ ໃກ້ໆກັນນີ້ ມາເບິ່ງຜູ້ສາວເລີຍນີ້ຮະ. ພໍ່ໃຫຍ່. ຮະ? ເຂົ້າມາເບິ່ງຜູ້ສາວດູ ໃກ້ໆບັງເຈົ້ານີ້ນະ ຢູ່ໃກ້ໆບັງເຈົ້ານີ້ນະ. ເອົາກ່ອນ ໄປອັດຮູບນີ້ຊະກ່ອນ ຄາວດຽວ ຄາວດຽວຊັ້ນ. ແນວນັ້ນບໍ່ ແນວນັ້ນບໍ່? ໃສເຈົ້ານະພໍ່ໃຫຍ່ ເບິ່ງດູ ເບິ່ງໜ້າເບິ່ງຕານີ້ ກວ່າຄົນຫຼໍ່ນີ້ເນາະ. ເຫັນບໍ່ ບໍ່ແລະ? ເຈົ້າ ເຈົ້າ. ຢູ່ຫັ້ນກໍໄດ້ເດີ. ຫັ້ນ ແຮ່ງບັກຫຼໍ່ໜຶ່ງວ່ານີ້ ດີທ່າຍັງພໍ່ໃຫຍ່ ຈັກໜ່ອຍຈັ່ງອອກໄປອັດນະ. ໃສ ຢູ່ໃສນີ້? ໃກ້ໆໜຶ່ງ ມາພີ້ກ່ອນພໍ່ໃຫຍ່ເອີຍ. ເວົ້າຢູ່ເຮືອນອັນນີ້ ເຮືອນອັນນາຈິກນີ້. ເອົ້າ ຢູ່ທາງອັນພຸ້ນຕິນະຮະ. ບໍ່ໄດ້ແນ່ນອນ. ຢູ່ບ້ານສີບຸນເຮືອງບໍ່ນີ້ຫາ? ຢູ່ໃສກໍພໍ່ໃຫຍ່ນີ້ຫາ? ໂອ້ ຢູ່ອັນເຊັນນ້ຳມັນນັ້ນ ອັນນີ້ນະ ອັນກອງພົນພີ້. ໂອ້ ຢູ່ແຖວໄຊຍະເພັດພຸ້ນ. ໄປອັດຮູບກ່ອນກໍໄດ້ຊະພໍ່ໃຫຍ່ເອີຍ. ແຖວໄຊຍະເພັດພຸ້ນ. ຢູ່ໃນຮ້ານອັດຮູບຫັ້ນແຫຼະເດນີ້ນະ. ຢ່າເພິ່ງໄປພໍ່ໃຫຍ່ ຖາມກ່ອນພໍ່ໃຫຍ່ເອີຍ ພໍ່ໃຫຍ່. ດຽວຄ່ອຍໄປ. ຢ່າເພິ່ງໄປ ເຈົ້າຖາມນີ້ກ່ອນ ຊິຖາມນີ້ກ່ອນ. ຖາມແນວໃດ? ເພິ່ນນີ້ ເອື້ອຍສັ້ນບໍ່ເຈົ້ານະ? ເອື້ອຍສັ້ນນີ້ຢາກໄປກິນປານາພໍ່ໃຫຍ່ ວ່າຈັ່ງໃດເນາະພໍ່ໃຫຍ່ເນາະ ຄົນຫຼໍ່. ອັນ ລາວຢາກໄປກິນປາບໍ່? ແມ່ນແຫຼະ ຖາມແລ້ວນະ ຖາມແລ້ວແຫຼະ ເອື້ອຍສັ້ນນີ້ຖາມແລ້ວເລີຍນີ້. ແມ່ນ. ຢາກໄປກິນປາແລ້ວໄປໂລດ ບໍ່ມີບັນຫາຫຍັງດອກ ໄປໂລດ ໄປກິນປານະ. ມື້ໃດລະ? ມື້ໃດພໍ່ໃຫຍ່? ມື້ນີ້ກໍໄດ້ ມື້ອື່ນຢ້ານຂ້ອຍບໍ່ໄດ້ຢູ່. ມື້ນີ້ບໍ່? ມື້ນີ້ລະ. ມື້ນີ້ແຫຼະ. ເສົາຊື້ທັນໄດ້ບໍ່ພໍ່ໃຫຍ່? ຮະ? ເສົາຊື້ຍັງບໍ່ໄດ້ບໍ່? ໄດ້ແລ້ວ ຂ້ອຍຊິມາສົ່ງຕອນບ່າຍນີ້. ເອີ ຂ້ອຍໄປນີ້ເຈົ້າຊິບໍ່ປົບຂ້ອຍບໍ່? ຂ້ອຍຊິມາສົ່ງຕອນບ່າຍນີ້ນະ. ໂອ້ ແນວນັ້ນເດີ. ໂອ້ ເບົາແລ້ວເດີ. ເອີ ເອົາ ໂດຍ ໂດຍ ພໍ່ໃຫຍ່ຍັງບໍ່ວ່າງ. ເອີ ພໍ່ໃຫຍ່ຍັງບໍ່ວ່າງ ນ້ອງເອີຍ. ເປັນແນວໃດເອື້ອຍສັນ ຄຸຍກັບພໍ່ໃຫຍ່ເມື່ອກີ້ນີ້? ຖາມຄວາມຮູ້ສຶກເອື້ອຍສັນເນາະ. ເປັນແນວໃດຄຸຍກັບພໍ່ໃຫຍ່ເມື່ອກີ້ນີ້? ເປັນແນວໃດ ເຮົາກໍຄຸຍຄັ້ງແລກເນາະ. ພໍ່ໃຫຍ່ຄືຊິມັກເນາະ ເອື້ອຍສັນລາວເປັນຄົນອວບ ຄົນໃຫຍ່ນີ້ເນາະ. ພໍ່ໃຫຍ່ເພິ່ນມັກຄົນວ່າຊີ້ເດ້. ບໍ່ ແມ່ນ. ເຮົານຶກວ່າເຈົ້າເປັນຜູ້ໄທບໍ່ ແມ່ນບໍ່? ບໍ່ ຄົນລາວ ຜູ້ລາວນີ້ເນາະ. ແມ່ນ. ເອີ ເປັນຄົນລາວ. ຄັນສົມມຸດວ່າເພິ່ນມາຫານີ້ເດ້ຊະ? ມາຫາກໍໄດ້. ມາຫາກໍໄດ້ເນາະ. ແມ່ນ. ແຕ່ມື້ນີ້ນະເພິ່ນມີວ່າງບໍ່ມື້ນີ້ນະ? ບໍ່ ເພິ່ນວ່າຢາກໄປກິນປາກໍໄປມື້ນີ້. ໄປມື້ນີ້ ແຕ່ມື້ອື່ນມີວ່າງ? ມື້ອື່ນບໍ່ວ່າງເພິ່ນວ່າ. ເອົ້າ ແນວໃດຊະ ບໍ່ແລ. ມື້ໃດກໍວ່າງຕິ ລາວເວົ້າຄືວ່າ ມື້ອື່ນບໍ່ວ່າງ ໄປມື້ນີ້ວ່າງ. ແຕ່ໃນໃຈເຈົ້າລະຫວ່າງມື້ຕໍ່ໄປ ຫຼືວ່າເຈົ້າຈະໄປມື້ນີ້? ໄປມື້ໃດກໍໄດ້ເບິດຂ້ອຍ. ເອີ ໄປມື້ໃດກໍໄດ້. ຕອນບ່າຍເຂົາຊິໄປສົ່ງ ຕອນບ່າຍເຂົາຊິໄປສົ່ງເສົາເພິ່ນ. ແມ່ນ ຕອນບ່າຍເພິ່ນນະ ບໍ່ແມ່ນແຖວບ້ານນີ້. ພວກລາວຊື້ຢູ່ທາງພຸ້ນ. ຊື້ຢູ່ໄກພຸ້ນເນາະ. ເອີ ມີແມ່ນບໍ່ໃນ ບໍ່ແມ່ນ ບໍ່ແມ່ນ ເຮືອນຕາວົງກໍບໍ່ແມ່ນ ພໍເບິ່ງມາເປີດກ້ອງມັນບໍ່ແມ່ນ. ແມ່ນຊື້ຢູ່ສະໜາມໄຊທາງອອກມາພຸ້ນໄປຈັກເນາະ. ບ່ອນໃກ້ບ່ອນອັດຮູບບໍ່ ລາວມາ ຢ້ານຢູ່ພຸ້ນແຫຼະ ຢ້ານຢູ່ບ້ານສະໜາມໄຊພຸ້ນ ເນາະ ບ່ອນອັດຮູບມີແລ້ວຮູບໜຶ່ງ. ບໍ່ຊັ້ນ ພໍ່ໃຫຍ່ລາວນັ້ນນະ ຫຼາຍດອກໄດ້ໄຫວ. ບໍ່ ພໍ່ໃຫຍ່ລາວຫຼາຍດອກໄຫວຢູ່. ໄດ້ໄຫວ ໄດ້ຄືເວົ້າຢູ່ບໍ່ ຢ້ານບໍ່ໄດ້ຄືເວົ້າ. ເຂົາເວົ້າກັນກາງເວັນສີ່ ກາງຄືນຫ້າ ຫົກ ຜູ້ໃດລາວເວົ້ານະ. ນັ້ນ. ເອີ ໂອ້ຍ ຂ້ອຍຢ້ານບໍ່ໄດ້ເດ້. ແນວໃດກໍ ຂ້ອຍຢ້ານບໍ່ໄດ້. ເຈົ້າບໍ່ມີໄດ້ຫຼືວ່າເພິ່ນ? ຢ້ານເພິ່ນບໍ່ໄດ້. ເອີ ແນວໃດກໍໃຫ້ ຢ້ານເພິ່ນແລ້ວບໍ່ໄດ້. FC ຕິດຕາມຕອນຕໍ່ໄປເນາະ ແນວໃດກໍເນາະ. ໜ້າຈະເປັນຈັກໜ້ອຍນີ້ແຫຼະ. ດຽວຊິພົວພັນເລື່ອງລົດເລື່ອງລາງກ່ອນ ເພາະວ່າລົດອັນນີ້ມັນເຂົ້າໃນບໍ່ໄດ້ເດ້. ແມ່ນ. ມີແຕ່ຊິເອົາລົດຈັກໄປ. ມີແລ້ວວ່າຜ້າປົກໜ້າປົກຕາ ເອີ ຕາກແດດໄປຈັ່ງໃດຜິວເສຍເດ້. ເລື່ອງຂອງເລື່ອງມີແມ່ນວ່າປົກໜ້າແບບວ່າມີຄົນເຫັນໄດ໋ ຢ້ານຜິວໜ້າເຊເພື່ອໄປຮອດປະຕູ. ຢ້ານຜິວດຳເນາະ. ເອີ ແມ່ນ ຄົນດຳກໍດຳ. ເຫັນບໍ່ ພໍ່ໃຫຍ່ເພິ່ນຍັງໃສ່ແວ່ນເນາະ. ຈະເຫັນບໍ່? ເຫັນແລ້ວ. ລາວໃສ່ແວ່ນນີ້. ເຈົ້າແມ່ນຈະໄປເບິ່ງບໍ່ ບ່ອນເພິ່ນອັນເຢເອັດ ອັນບ່ອນຈອດລົດນະ? ເຮົາກໍຈະໄປກິນປາແລ້ວກໍເບິ່ງເລີຍເດ້ມື້ນີ້. ຫາກມື້ນີ້ບໍ່ ຫຼືມື້ວານນີ້ ຄືວ່າເພິ່ນຈ້າງຄົນຕັດໄມ້ບໍ່? ຈ້າງຄົນຜ່າໄມ້ຊິເຮັດອີ່ຫຍັງເກາະ ເອີ້ນຫຍັງເກາະ ຄືຄາງມັນບໍ່? ເອີ ໄມ້ຂາວ ໄມ້ຫຍັງ ເອີ ຕົວນັ້ນແຫຼະ. ແລ້ວເພິ່ນເອົາເສົາດິນ. ເອີ ເອີ ເສົາດິນມາເບິ່ງຫຼາຍບ່ອນ. ຈັກຕົ້ນບໍ່ ໄດ້ຍິນຂ່າວຢູ່. ສອງ. ສອງບໍ່? ສອງຕົ້ນບໍ່? ສອງ ບ່ອນວຽນລົດເພິ່ນຊື່ໆເດ້. ຊິເຮັດຕ່ຳແທ້ບໍ່ພໍ່ໃຫຍ່ນີ້ເນາະ? 2 ແມັດປາຍບໍ່ ເພິ່ນສັ່ງ ໄດ້ຍິນລູກເວົ້າວ່າຊັ້ນ. 2 ແມັດປາຍ ສູງເຕີບເລີຍເນາະ. ແມ່ນ ຄືເຮົາພັງລົງອີກເດ້. ເອີ ພັງລົງກໍ 50 ບໍ່? 2 ແມັດນະ. ຈີບເດ້ ໄອ້ສັນເດ້ ຈີບເດ້. ຈັ່ງໃດລາວມີລົດ ລາວຍິງເດ້. ເອີ ຈັ່ງໃດພໍ່ໃຫຍ່ລາວຍິງເດ້ ຈັ່ງໃດ. ຂີ່ລົດວີໂກ້. ເຈົ້າກໍຂັບເປັນລະວະ? ບໍ່ເປັນແຫຼະ ດຽວບໍ່ມີເນາະ. ເປັນແຕ່ນັ່ງບໍ່? ເປັນແຕ່ນັ່ງແຫຼະ. ນີ້ແຫຼະ ບັດນີ້ເພິ່ນຊື້ແລ້ວກໍໄດ້ເປັນເລີຍ. ເອີ ກໍດີແລ້ວ ເພິ່ນຂັບໃຫ້ໄດ້ນັ່ງ. ສອນກັນເລີຍເນາະ. ເອີ ແຕ່ເພິ່ນສອນໃຫ້ກໍເປັນ. ເພິ່ນບໍ່ໄດ້ສອນເນາະ ຫຼືເຈົ້າສອນເພິ່ນເດ້? ຈັກແຫຼະ. ບໍ່ ໄອ້ສັນ ສົມມຸດລົມກັນເຂົ້າໃຈກັບເພິ່ນນະ ຄ່າດອງເຈົ້າຊິເອົາເທົ່າໃດ ຄ່າດອງນະ? ຄ່າດອງນຳພໍ່ໃຫຍ່ນະ ຮູ້ຢູ່ບໍ່? ຫຼາຍແຫຼະ. ເອົາຕາມບ້ານຕາມເມືອງບໍ່ ຫຼືວ່າຈັ່ງໃດ? ພໍ່ໃຫຍ່ເປັນຄົນເງິນຫຼາຍເດ້ ພໍ່ໃຫຍ່ເດ້. ບໍ່ ເອີ ຫຼາຍ ເອົາຫຼາຍແຫຼະ. ຫາກດຽວນີ້ເງິນໜ້າຈະເບິດແລ້ວດຽວນີ້ ໄປຫຼອກຜູ້ສາວຫຼາຍບ່ອນໂພດ. ເອີ ຜູ້ໃດໂທມາເນາະບັດນີ້ເນາະ. ຄົນໂທມາເມື່ອກີ້ນີ້. ບໍ່ໄດ້ຮັບຊ້ຳເນາະ ບໍ່ໄດ້ຮັບບໍ່ ຫຼືເພິ່ນວາງສາຍກ່ອນ? ວາງກ່ອນ. ອ່ະ ແນວໃດກໍໂອເຄເນາະ ອາຈານເນາະ. ດຽວຊິຄົ້ນຄວ້າເບິ່ງລົດກ່ອນ ດຽວຊິໄປຫາເພິ່ນ. ເຈົ້າຖືວ່າວ່າງເນາະມື້ນີ້ເນາະ? ວ່າງຄູ່ມື້. ໂດຍ ວ່າງ ຄູ່ມື້ ໂດຍ ແຕ່ວ່າພໍ່ໃຫຍ່ລະ ພໍ່ໃຫຍ່ລະບໍ່ວ່າງນີ້ ລະບອກນີ້. ເອີ ມື້ນີ້ວ່າງແລ້ວ. ເຈົ້າເຮັດກິນເປັນບໍ່? ເປັນ. ເຈົ້າເຮັດກິນເປັນບໍ່? ເປັນ. ດຽວຊິໃຫ້ສາວນົກກຽມຜັກບົວ ຫົວຫອມ ຫົວຂ່າ ຫົວຈິງໄຄໄປ. ດຽວໄປເກັບມາເດ້ ຜັກຫອມ. ດຽວໄປພຸ້ນແຫຼະ. ໜ້າເຮືອນເພິ່ນນີ້ກໍມີ ຜັກຫອມ. ເອີ ດຽວໄປພຸ້ນແຫຼະ ມັນ ເຮົາຊິໄປຫາຫຍັງມັນຍາກຫັ້ນນະ ໄປແລ້ວ ສົມມຸດວ່າໄດ້ປູໄດ້ປາແລ້ວ ເຮົາມາແລ້ວຂຶ້ນເຮັດ ຂຶ້ນຕົ້ມ ຂຶ້ນແກງ ຖືໄປແຕ່ພີ້ເບິດໂລດເລີຍ. ແມ່ນ ໄປເກັບເອົາຜັກຫອມກໍມີ ເຂົ້າກໍມີຍາກ ເພິ່ນໜຶ້ງ ເຮົາກໍຕ້ອງຊື້ເອົາຢູ່ຈະເລີນສຸກໄປ ກໍໜຶ້ງ ຖືໄປຍາກ ຖືເຂົ້າເຮົາກໍໄດ້ເນາະ. ມັນຊິຢາກຊື້ຊະ ມັນເສຍເງິນ. ແຕ່ວ່າເພິ່ນຍັງຈືດຢູ່ແຖວນອກຢູ່ເນາະ. ໄປເຮົາກໍພ້ອມກິນໂລດ ໄດ້ປາແລ້ວກໍບໍ່ຈຳເປັນໜຶ້ງເຂົ້າ. ເພິ່ນວ່າເພິ່ນໄປອັດຮູບ ເພິ່ນວ່າ ໄປອັດຮູບ ເພິ່ນໄປອັດຮູບຢູ່. ເຮັດອັນໃດເດ ໄປເອົາເພິ່ນມາບໍ່ ຫຼືວ່າຈັ່ງໃດເນາະ ພໍ່ໃຫຍ່? ກໍໄປເອົາລາວ ໄປເອົາລາວ ໄປລົດຈັກເດ້ເນາະ ບາດນີ້. ລົດຈັກໃຫ້ລາວພາກບໍ່ ລົດຈັກເນາະ. ພາກບໍ່ໄດ້ກໍເຂົ້າໄປພ້ອມກັນອີກ. ໂອເຄເນາະ ອາຈານເນາະ ດຽວໄປອັນນ່າ ເກັບຜັກເກັບຫຍ້າກ່ອນ ພໍ່ແມ່ພີ່ນ້ອງເອີຍ ບາງເທື່ອຊິໄດ້ໄປຫາພໍ່ໃຫຍ່ມື້ນີ້ ຈັກໂມງແລ້ວນີ້ເນາະ? ອັນຕອນນີ້ຫາ 10 ໂມງ 49 ໂອ້ ຊ່ຳ 12 ໂມງເນາະ. ພໍດີລະ ຕອນບ່າຍຕອນຫຍັງໄປພໍດີ ພໍ່ແມ່ພີ່ນ້ອງເອີຍ. ເອົາ ໂອເຄເນາະ ພໍ່ແມ່ພີ່ນ້ອງເນາະ. ສະບາຍດີເດີອາຈານເດີ ສະບາຍດີ ໂດຍ.